ທາງການລາວໄດ້ສົ່ງຕົວແກ້ງຄອລເຊັນເຕີໃຫ້ກັບທາງການຈີນນຳຕົວໄປດຳເນີນຄະດີ ຫຼັງຈາກຖືກຈັບຢູ່ທີ່ແຂວງສະຫວັນນະເຂດ ສປປ ລາວ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືທາງການລາວໄດ້ສົ່ງຕົວແກ້ງຄອລເຊັນເຕີໃຫ້ກັບທາງການຈີນນຳຕົວໄປດຳເນີນຄະດີ ຫຼັງຈາກຖືກຈັບຢູ່ທີ່ແຂວງສະຫວັນນະເຂດ ສປປ ລາວ. ໂດຍປະຕິບັດຕາມກົດໝາຍວ່າດ້ວຍການເຂົ້າອອກ ແລະ ການຄຸ້ມຄອງຄົນຕ່າງປະເທດຢູ່ ສປປ ລາວ ສະບັບເລກທີ 509/ສພສ ລົງວັນທີ 26 ທັນວາ 2014, ຂໍ້ຕົກລົງວ່າດ້ວຍການຮ່ວມມືສ້າງຕັ້ງສູນຮ່ວມມືວຽກງານຕຳຫຼວດລາວ-ຈີນ ລະຫວ່າງກະຊວງປ້ອງກັນຄວາມສະຫງົບລາວ ແລະ ຈີນ ລົງວັນທີ 4 ທັນວາ 2020. ຕາມການປະສານສົມທົບເຮັດວຽກໂຕຈິງຮ່ວມກັບເຈົ້າໜ້າທີ່ຕຳຫຼວດ ສປ ຈີນ ປະຈຳຢູ່ສູນຮ່ວມມືລາວ-ຈີນ ແລະ ປະຕິບັດຕາມສັນຍາການຮ່ວມມືລະຫວ່າງລາວ-ຈີນ ໃນການແລກປ່ຽນຂໍ້ມູນຂ່າວສານ ແລະ ການສົ່ງຕົວຜູ້ຖືກຫາທີ່ເປັນຄົນຕ່າງປະເທດ, ໂດຍສະເພາະກໍແມ່ນຄົນຈີນກັບຄືນປະເທດເພື່ອດຳເນີນຄະດີ ຫຼັງຈາກຖືກຈັບກຸມຢູ່ ສປປ ລາວ. ໃນວັນທີ 13 ພຶດສະພາ 2026, ກົມຕຳຫຼວດຄຸ້ມຄອງຄົນຕ່າງປະເທດ, ກົມໃຫຍ່ສັນຕິບານ, ກະຊວງ ປກສ ຮ່ວມກັບສູນຮ່ວມມືວຽກງານຕຳຫຼວດລາວ-ຈີນ ໄດ້ມອບຮັບຕົວພວກຖືກຫາທີ່ເປັນຄົນສັນຊາດຈີນຈຳນວນ 485 ຄົນ, ໃນນີ້ມີຍິງ 30 ຄົນ ກັບຄືນໄປດຳເນີນຄະດີຕາມລະບຽບກົດໝາຍຢູ່ທີ່ປະເທດຈີນ ໃນຂໍ້ຫາກໍ່ອາຊະຍາກຳທາງລະບົບໂທລະຄົມ ຫຼືວ່າ ຄອລເຊັນເຕີ, ໃຫ້ບໍລິການການພະນັນອອນລາຍ, ເຂົ້າອອກເມືອງແບບຜິດກົດໝາຍ, ເຮັດວຽກບໍ່ຖືກເປົ້າໝາຍຕາມທີ່ທາງການກຳນົດ, ດຳເນີນທຸລະກິດປະກອບອາຊີບໂດຍບໍ່ໄດ້ຮັບອະນຸຍາດ ແລະ ມີເຈດຕະນາລີ້ຊ່ອນຢູ່ ສປປ ລາວ. ກຸ່ມແກ້ງດັ່ງກ່າວຖືກກັກຕົວໃນວັນທີ 6 ພຶດສະພາ 2026 ຈາກເຫດການເຈົ້າໜ້າທີ່ຕຳຫຼວດກະຊວງປ້ອງກັນຄວາມສະຫງົບ ໄດ້ສົມທົບກັບກອງບັນຊາການ ປກສ ແຂວງສະຫວັນນະເຂດ ມ້າງກຸ່ມແກ້ງຄອລເຊັນເຕີຢູ່ເຈັດຈຸດເປົ້າໝາຍ ມີຣີສອດ, ໂຮງແຮມ ແລະ ເຮືອນພັກຢູ່ແຂວງສະຫວັນນະເຂດ, ເຊິ່ງພົບເຫັນຄົນຕ່າງປະເທດ 605 ຄົນ, ຍິງ 81 ຄົນ, ລວມມີແປດສັນຊາດຄື ສັນຊາດຈີນ, ໄທ, ກຳປູເຈຍ, ມຽນມາ, ຫວຽດນາມ, ໄຕ້ຫວັນ, ມາເລເຊຍ ແລະ ສັນຊາດເກົາຫຼີໃຕ້ ພ້ອມດ້ວຍເຄື່ອງຂອງກາງເພື່ອກໍ່ການກະທຳຜິດຈຳນວນຫຼາຍລາຍການ. ການມອບຮັບຕົວພວກຖືກຫາດັ່ງກ່າວ ແມ່ນໄດ້ຈັດຂຶ້ນຢູ່ທີ່ດ່ານສາກົນບໍ່ເຕັນ ແຂວງຫຼວງນ້ຳທາ ສປປ ລາວ. ໂອກາດນີ້ ຜູ້ຕາງໜ້າທັງສອງຝ່າຍກໍໄດ້ພ້ອມກັນເຊັນບົດບັນທຶກມອບຮັບຕົວພວກຖືກຫາຈຳນວນ 485 ຄົນ, ໃນນີ້ມີຍິງ 30 ຄົນ, ໂດຍມີຄະນະຮັບຜິດຊອບທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ. ໂດຍຕະຫຼອດໄລຍະທີ່ຜ່ານມາ, ລັດຖະບານ ສປປ ລາວ ກໍຄືກະຊວງປ້ອງກັນຄວາມສະຫງົບ ແລະ ໜ່ວຍງານທີ່ກ່ຽວຂ້ອງ ໄດ້ສຸມໃສ່ສະກັດກັ້ນ ແລະ ແກ້ໄຂຢ່າງຈິງຈັງຕໍ່ກັບບັນຫາອາຊະຍາກຳທາງໂທລະຄົມຢ່າງເດັດຂາດ. ປັດຈຸບັນນີ້, ເຈົ້າໜ້າທີ່ວິຊາສະເພາະກຳລັງສືບຕໍ່ຕິດຕາມ, ສືບສວນ ແລະ ດຳເນີນຄະດີຢ່າງຕໍ່ເນື່ອງ. ພ້ອມດຽວກັນນັ້ນ, ສປປ ລາວ ຍັງໄດ້ຮ່ວມມືກັບປະເທດເພື່ອນບ້ານ ແລະ ອົງການສາກົນໃນການແກ້ໄຂບັນຫາດັ່ງກ່າວ. ໃນໂອກາດນີ້ຈຶ່ງຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນບັນດາເຜົ່າທຸກຊົນຊັ້ນໃນສັງຄົມ ໃຫ້ມີສະຕິຕໍ່ກົນອຸບາຍຂອງພວກກຸ່ມຄົນບໍ່ດີ. ປັດຈຸບັນນີ້ບັນຫາອາຊະຍາກຳທາງໂທລະຄົມມະນາຄົມ ແມ່ນມີຮູບແບບການຫຼອກລວງທີ່ຫຼາກຫຼາຍ ແລະ ວິທີປ້ອງກັນຕົວເອງຢ່າງທັນສະໄໝ. ນັກທຸລະກິດ ແລະ ພໍ່ຄ້າຊາວຂາຍ ຫຼື ຜູ້ປະກອບການເຮືອນໃຫ້ເຊົ່າ, ໂຮງແຮມ, ອາພາດເມັນ, ຫ້ອງແຖວ ຕ້ອງມີສ່ວນຮ່ວມ ແລະ ໃຫ້ການຮ່ວມມືກັບເຈົ້າໜ້າທີ່, ບໍ່ໃຫ້ກຸ່ມຄົນບໍ່ດີມາສວຍໃຊ້ສະຖານທີ່ຂອງຕົນໃນການກະທຳຜິດກົດໝາຍ. ຕ້ອງມີມາດຕະການທີ່ເຂັ້ມງວດຕໍ່ຜູ້ໃຊ້ບໍລິການ. ຖ້າຫາກພົບເຫັນມີການເຄື່ອນໄຫວທີ່ບໍ່ຖືກຕ້ອງຕາມກົດໝາຍ, ຕ້ອງໄດ້ລາຍງານໃຫ້ກັບເຈົ້າໜ້າທີ່ຢ່າງຮີບດ່ວນ. ສຳລັບຊາວໜຸ່ມ, ໄວໜຸ່ມ, ນັກຮຽນ, ນັກສຶກສາ ແລະ ປະຊາຊົນ ຕ້ອງສຶກສາຫາຄວາມຮູ້ດ້ານຄວາມປອດໄພທາງໄຊເບີຢູ່ສະເໝີ ແລະ ຊ່ວຍໃຫ້ຄວາມຮູ້ດ້ານດິຈິຕອນໃຫ້ຜູ້ສູງອາຍຸໃນຄອບຄົວທີ່ອາດຈະຂາດຄວາມເຂົ້າໃຈ. ລະມັດລະວັງຕໍ່ການໂຄສະນາແອບອ້າງວຽກງານທີ່ໄດ້ລາຍຮັບສູງຜິດປົກກະຕິ, ໂດຍສະເພາະຕາມສື່ສັງຄົມອອນລາຍ, ເຊິ່ງອາດຈະກາຍເປັນການຫຼອກລວງ ຫຼື ຄ້າມະນຸດ. ສິ່ງສຳຄັນ, ຫ້າມບໍ່ໃຫ້ຄົນອື່ນໃຊ້ບັນຊີທະນາຄານຂອງຕົນເອງຢ່າງເດັດຂາດ, ເພາະອາດຈະຖືກນຳໄປໃຊ້ໃນການຟອກເງິນໂດຍບໍ່ຮູ້ສຶກຕົວ. ຫ້າມສົ່ງຂໍ້ມູນສ່ວນຕົວ, ລະຫັດ OTP ຫຼື ຂໍ້ມູນທາງການເງິນໃຫ້ກັບຜູ້ໃດຜ່ານທາງໂທລະສັບ ຫຼື ສື່ອອນລາຍ, ໂດຍທີ່ຍັງບໍ່ທັນໄດ້ກວດສອບຄວາມໜ້າເຊື່ອຖືຢ່າງລະອຽດ. ທັງນີ້ກໍເພື່ອເປັນການປົກປ້ອງສິດ, ຜົນປະໂຫຍດ ແລະ ຄວາມປອດໄພຂອງທຸກໆຄົນໃນສັງຄົມ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວກ່ຽວກັບການສົ່ງຕົວຊາວຈີນກັບຄືນປະເທດ ເພື່ອໄປດຳເນີນຄະດີຕາມກົດໝາຍຢູ່ທີ່ປະເທດຈີນ, ເຊິ່ງວ່າກຸ່ມຊາວຈີນເຫຼົ່ານີ້ຖືກຈັບຢູ່ທີ່ແຂວງສະຫວັນນະເຂດໃນຊ່ວງທີ່ຜ່ານມາ ໄດ້ກາຍເປັນຂ່າວໃຫຍ່, ທ່ານຜູ້ຊົມ, ຫຼາຍໆສື່ກໍໄດ້ນຳສະເໜີຂ່າວນີ້. ກ່ຽວກັບການປາບປາມແກ້ງສະແກມເມີຢູ່ໃນລາວ. ຄັ້ງນີ້ຖືວ່າຈັບໄດ້ຫຼາຍທີ່ສຸດແລ້ວເນາະ 600 ກວ່າຄົນ. ເຊິ່ງໃນຊ່ວງນີ້ ທາງການລາວກໍຖືວ່າຈິງຈັງໃນການປາບປາມແກ້ງສະແກມເມີເນາະ ບໍ່ວ່າຈະຢູ່ໃນແຂວງຫົວພັນ ຫຼືວ່າຢູ່ໃນສະຫວັນນະເຂດ ຫຼືວ່າຢູ່ໃນບໍ່ແກ້ວ. ເຊິ່ງເທົ່າທີ່ຮູ້ມາເນາະ ຫຼັງຈາກທີ່ຈັບຢູ່ແຂວງຫົວພັນ ກໍຈະເປັນຊາວຫວຽດນາມ 223 ຄົນ, ກຸ່ມນັ້ນກໍໄດ້ສົ່ງກັບໄປທີ່ຫວຽດນາມເປັນທີ່ຮຽບຮ້ອຍ ແລະ ຕໍ່ມາຈະເປັນແຂວງສະຫວັນນະເຂດ ກໍຄືເປັນຊາວຈີນຊະສ່ວນໃຫຍ່. ຊາວຈີນນີ້ກໍຖືກສົ່ງຕົວກັບໄປຈີນຄືເກົ່າເນາະ ແລະ ນອກຈາກນັ້ນເອງກໍຍັງມີຊາວໄທ ແລ້ວກໍຍັງມີອີກຫຼາຍໆສັນຊາດເນາະ, ຕອນນີ້ບໍ່ຮູ້ວ່າດຳເນີນການໄປຮອດໃສແລ້ວ. ນີ້ເປັນການສົ່ງຕົວຊາວຈີນທີ່ຖືກຈັບຢູ່ທີ່ແຂວງສະຫວັນນະເຂດເທົ່ານັ້ນ, ຍັງມີຢູ່ບໍ່ແກ້ວເນາະ ທີ່ວ່າຈັບລ່າສຸດກໍມີຊາວຈີນ ແລ້ວກໍມີຫຼາຍໆສັນຊາດທ່ານຜູ້ຊົມ. ອັນນີ້ບໍ່ຮູ້ວ່າຍັງຢູ່ໃນຂັ້ນຕອນຂອງການສືບສວນສອບສວນຫຼືບໍ່, ແຕ່ຂ້າພະເຈົ້າຈະຕິດຕາມຂ່າວນີ້ເນາະ, ຖ້າຫາກວ່າມີຫຍັງຄືບໜ້າ ແລະ ຂ້າພະເຈົ້າຈະເກັບເອົາມາຝາກທ່ານຜູ້ຊົມຕື່ມ. ທຸກຄົນມີຄວາມຄິດເຫັນແນວໃດກັບຂ່າວນີ້? ຢາກຕຳໜິຕິຕຽນ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມເນາະ ສະໜັບສະໜູນກັນດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ວິເຄາະຕົງປະເດັນ ອັບເດດໃໝ່ທຸກວັນ ເຊົ້າ ສາຍ ກາງວັນ ເຢັນ ເກາະຕິດທຸກເຫດການ ນຳສະເໜີ ໃຫ້ທຸກທ່ານໄດ້ເຫັນ ໂປດກົດຕິດຕາມໄວ້ ຊ່ອງ Talk the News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  Talk Talk the News ນຳສະເໜີໂດຍຄົນລາວ ເຈົ້າຂ່າວຈາກວົງໃນ ລົງຄລິບກ່ອນໃຄ ເສີບສິ່ງໃໝ່ໆໃຫ້ສະເໝີ ແຫຼ່ງຂ່າວເຊື່ອຖືໄດ້ ເປີດມາເມື່ອໃດກໍໄດ້ເຈີ ອັບລົງທຸກແພລດຟອມ ພິມ Talk the News ແລ້ວທ່ານກໍໄດ້ເຈີ Talk the News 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 Talk Talk the News ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ.